ງຜົ້ງສາລີເຜີຍແຜ່ກອງປະຊຸມໃຫຍ່ກຳມະບານລາວທົ່ວປະເທດຄັ້ງທີ 9. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 24 ສິງຫາ 2026 ນີ້ ທີ່ສະໂມສອນໃຫຍ່ຂອງແຂວງ, ໂດຍການເປັນປະທານຂອງທ່ານ ວິໄລ ວົງຂະເສີມ ຮອງເລຂາຄະນະພັກ, ຮອງປະທານສະຫະພັນກຳມະບານລາວ, ຜູ້ຊີ້ນຳວຽກງານຮອບດ້ານກຳມະບານແຂວງຜົ້ງສາລີ. ເຂົ້າຮ່ວມມີທ່ານນາງ ພອນແກ້ວ ຂຸນສົມເຮືອງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຜົ້ງສາລີ, ມີບັນດາທ່ານທີມງານຈາກສູນກາງສະຫະພັນກຳມະບານລາວ, ປະທານ, ຮອງປະທານຮາກຖານກຳມະບານ ຕະຫຼອດຮອດສະມາຊິກສະຫະພັນກຳມະບານອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດສະຫຼຸບລາຍງານຫຍໍ້ການຈັດຕັ້ງປະຕິບັດວຽກງານຮອບດ້ານ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງສະຫະພັນກຳມະບານແຂວງ, ຮັບຟັງມະຕິກອງປະຊຸມວິສາມັນຄະນະບໍລິຫານງານສູນກາງສະຫະພັນກຳມະບານລາວຄັ້ງທີ 1 ສະໄໝທີ 9, ຮັບຟັງແຜນດຳເນີນງານຂອງຄະນະບໍລິຫານງານສູນກາງສະຫະພັນກຳມະບານສະໄໝທີ 9 ໄລຍະ 5 ປີ 2026 ຫາ 2030, ຮັບຟັງບົດສະຫຼຸບແຜນພັດທະນາ 5 ປີ ຄັ້ງທີ 4 ຂອງສະຫະພັນກຳມະບານລາວ ແຕ່ປີ 2021 ຫາ 2025 ແລະ ທິດທາງແຜນການພັດທະນາວຽກງານກຳມະບານ 5 ປີ ຄັ້ງທີ 5 ຂອງສະຫະພັນກຳມະບານລາວ, ຮັບຟັງບົດລາຍງານການເມືອງຂອງຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 8 ຕໍ່ກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9. ເຊິ່ງກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ດຳເນີນເປັນເວລາ 1 ວັນເຄິ່ງ ແຕ່ວັນທີ 27 ຫາ 28 ຕຸລາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ມີຜູ້ແທນເຂົ້າຮ່ວມທັງໝົດ 518 ສະຫາຍ, ຍິງ 111 ສະຫາຍ, ຜູ້ແທນສົມບູນທັງໝົດ 388 ສະຫາຍ, ຍິງ 87 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກກຳມະບານໃນທົ່ວປະເທດຈຳນວນ 211,092 ສະຫາຍ, ຍິງ 99,531 ສະຫາຍ. ກອງປະຊຸມໃຫຍ່ຄັ້ງນີ້ໄດ້ພ້ອມກັນຄົ້ນຄວ້າພິຈາລະນາບັນຫາສຳຄັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 8 ຢ່າງພາວະວິໄສ, ຮັບຮອງເອົາບົດລາຍງານການເມືອງໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວຄັ້ງທີ 8 ແລະ ທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ ແຕ່ປີ 2026 ຫາ 2030, ຮັບຮອງເອົາບົດສະຫຼຸບຕີລາຄາແຜນພັດທະນາວຽກງານກຳມະບານລາວຄັ້ງທີ 5 ປີ 2026 ຫາ 2030, ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານລາວສະໄໝທີ 8 ໃນການນຳພາຊີ້ນຳວຽກງານກຳມະບານລາວໃນໄລຍະ 5 ປີຜ່ານມາ. ຜູ້ແທນກອງປະຊຸມໃຫຍ່ໄດ້ເອກະສັນຮັບຮອງເອົາກົດລະບຽບຂອງສະຫະພັນກຳມະບານລາວສະໄໝທີ 9 ປະກອບມີ 14 ໝວດ 69 ມາດຕາ ເພື່ອເປັນນິຕິກຳພື້ນຖານທີ່ສຳຄັນໃຫ້ແກ່ສະຫະພັນກຳມະບານແຕ່ລະຂັ້ນ ໃນການຈັດຕັ້ງປະຕິບັດວຽກງານກຳມະບານສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນ 5 ເປັນເຈົ້າຂອງສະຫະພັນກຳມະບານລາວ ເພື່ອຍົກສູງຄຸນນະພາບໃນການພັດທະນາການຈັດຕັ້ງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າໃຫ້ນັບມື້ດີຂຶ້ນຢ່າງບໍ່ຢຸດຢັ້ງ.